ຊ່ວງນີ້ກໍອາກາດໜາວແລ້ວ ກໍເລີຍວ່າຢາກສົດຫຍັງຮ້ອນໆ. ສຳລັບບ້ານເຮົາສົດຮ້ອນໆ ກໍມີແຕ່ເຂົ້າປຽກກັບເຝີຫັ້ນແຫຼະເນາະ. ເສັ້ນເຝີຂ້ອຍກໍພໍດີເບິດ ກໍເລີຍໄດ້ມາເຮັດເສັ້ນເຂົ້າປຽກເອງ. ສູດເສັ້ນເຂົ້າປຽກຂ້ອຍແມ່ນຂ້ອຍໃສ່ແປ້ງສິງກະໂປກັບແປ້ງເຂົ້າເຈົ້າ. ແປ້ງສິງກະໂປແມ່ນໃສ່ຖົງໜຶ່ງ, ແປ້ງເຂົ້າເຈົ້າໃສ່ເຄິ່ງຖົງ. ແລ້ວຂ້ອຍກໍຊິຕື່ມແປ້ງເຂົ້າໜຽວໃສ່ສອງບ່ວງ ແລ້ວກໍຕື່ມເກືອໃສ່ໜ້ອຍໜຶ່ງ. ຖ້າໃຜບໍ່ມີແປ້ງສິງກະໂປ ສາມາດໃຊ້ແປ້ງມັນແທນໄດ້ເດີ. ຫຼັງຈາກທີ່ຂ້ອຍເຮັດເສັ້ນເຂົ້າປຽກແລ້ວແລ້ວ ຂ້ອຍກໍຈະມາເຮັດລູກຊີ້ນຕໍ່. ມື້ນີ້ຮູ້ສຶກວ່າດຸຈັ່ງໃດບຸແຫຼະ ເຮັດເສັ້ນເຂົ້າປຽກແລ້ວຍັງມາເຮັດລູກຊີ້ນອີກ. ລູກຊີ້ນຂ້ອຍກໍເຮັດແລ້ວແລ້ວ ຂ້ອຍກໍຊິມາເລີ່ມຕົ້ມເຂົ້າປຽກຂ້ອຍໄດ້ບາດນີ້ນະ. ເສັ້ນເຂົ້າປຽກຂ້ອຍແມ່ນຂ້ອຍຊອຍເອົາເດີ ເພາະວ່າຂ້ອຍບໍ່ມີເຄື່ອງຈັບ. ຖ້າເສັ້ນເຮົາຄັ້ນເອງ ເຮົາບໍ່ຕ້ອງເຮັດເສັ້ນໃຫຍ່ຫຼາຍເດີ ເຮັດເສັ້ນປະມານນີ້ມັນຄ່ອຍເປັນຕາແຊບ. ແລະນ້ຳຊຸບເຂົ້າປຽກຂ້ອຍ ຂ້ອຍກໍໃສ່ກະດູກໝູ ແລ້ວກໍກະດູກງົວນຳ ແລ້ວກໍຕົ້ມຖ້ວຍບັກໃຫຍ່ ສົມວ່າຂ້ອຍຢາກກະແທ້ວ່າມື້ນີ້ນະ. ເດ້ ໜ້າຕາຂອງເຂົ້າປຽກຂ້ອຍນະ ເປັນຕາແຊບບໍ່? ຜູ້ໃດຢາກເອົາສູດນີ້ໄປເຮັດກໍລອງເອົາໄປເຮັດເບິ່ງເດີ ໜຽວນຸ້ມຂະໜາດເລີຍ. ຂ້ອຍກໍພັກມາດົນແລ້ວ ຂ້ອຍຂໍໂຕໄປກິນເຂົ້າປຽກຂ້ອຍກ່ອນເດີ. ບາຍບາຍ ເຈີກັນຄລິບໃໝ່.